ໂອ້ ໄມ້ແບບນີ້ແພງເດ້. ຮະ? ແພງ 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 ແພງ. ໂຈ້ ໂອ້ ຈົນເລືອດແຕກ. ແພງ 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 ລູກ ແພງ ແພງ ແພງ. ລູກກໍດື້. ໄລ່ຫຍອກກັນທຳມະດາແຫຼະເດັກນ້ອຍ. ແພງ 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 ແພງ. ສວນ ເອົ້າ ອັນນີ້ກໍຄືນ້ຳຈິດນ້ຳໃຈ ພໍ່ເພິ່ນໄດ້ຊ່ອຍບ່າວສວນອີກຄືເກົ່າໃຫ້ພີ່ນ້ອງ. ເພິ່ນກະຊ່ອຍມາຕະຫຼອດ ຕະຫຼອດເລີຍໃຫ້ພີ່ນ້ອງ. ເພິ່ນກະເຫັນຄວາມດຸໝັ່ນຂະຫຍັນຂຽນຂອງບ່າວສວນ ທີ່ທຳມາຄ້າຂາຍ ເຮັດເພື່ອຄອບຄົວ ເຮັດເພື່ອລູກເມຍນັ້ນແຫຼະ. ເພິ່ນກະເຫັນຄວາມດຸໝັ່ນ ເພິ່ນວ່າ ຄົນທີ່ດຸໝັ່ນຂະຫຍັນພຽນກະເປັນຕາສະໜັບສະໜູນ. ຜູ້ທີ່ໃຫ້ກະບໍ່ ເອີ້ນວ່າບໍ່ເສຍດາຍ ບໍ່ເສຍດາຍເງິນ ບໍ່ເສຍດາຍຄຳຫັ້ນນະ ເພາະວ່າໃຫ້ຖືກຄົນ ຫຼືໃຫ້ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງຕອນເຊົ້າເດີ ພໍ່ແມ່ລຸງປ້າ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງກໍໄດ້ມາປ່ຽນນ້ຳມັນເຄື່ອງມໍເຕີໄຊຂອງບ່າວນົງ ຫຼັງຈາກທີ່ໃຊ້ງານຫຼາຍວັນຫຼາຍສັບດາ ເກືອບເປັນເດືອນແລ້ວພໍ່ແມ່ພີ່ນ້ອງ. ເດືອນກວ່າ ປົກກະຕິທຸກວັນທີ 10 ຂອງເດືອນຈະປ່ຽນເທື່ອໜຶ່ງ. ອັນນີ້ວັນທີ 26 ແລ້ວ ຫາກະປ່ຽນ ມາປ່ຽນຢູ່ຮ້ານຂອງນ້ອງຊາຍຂອງບ່າວບາງ ພໍ່ແມ່ພີ່ນ້ອງເນາະ. ເຊິ່ງກະເພິ່ນມີຮ້ານປະຈຳໝູ່ບ້ານນີ້ແຫຼະ ນ້ອງຊາຍຂອງບ່າວບາງ. ແລ້ວກະກ່ອນຊິອອກເດີນທາງກໍຕ້ອງເຊັກລົດຄັກແນ່ ແລ້ວກະຊ່ວງນີ້ມັນດິນຊາຍ ຖະໜົນເປັນດິນຊາຍແດ່ ລົດມັນຕ້ອງໃຊ້ງານໜັກ ພໍ່ແມ່ພີ່ນ້ອງ. ສະບາຍດີເດີ. ສະບາຍດີ. ໂອ້ ສະບາຍດີຍາມເຊົ້າ. ມື້ນີ້ກໍເລີຍຊິມາບອກພໍ່ແມ່ພີ່ນ້ອງວ່ານີ້ຄືຂອງຂວັນເດີ ພໍ່ແມ່ພີ່ນ້ອງ. ຊາວບ້ານກໍມີຄືກັນເດີ. ມີຄືກັນບໍ່? ແມ່ນ. ໃສ່ ໃສ່ ແກະເດ້ນີ້. ໂອ້ ນີ້ ປາກະເປົາຄູ່ດູໂອ ພໍ່ແມ່ພີ່ນ້ອງ. ໂດຍ ງາມໆ ພໍ່ແມ່ພີ່ນ້ອງ. ຄັກຢູ່ ພໍ່ແມ່ພີ່ນ້ອງ ງາມຫຼາຍ ເນື້ອຜ້າດີ. ແຕ່ວ່າມີເພິ່ນເລີຍຢູ່ທາງໃນນີ້ມີຈັກ. ໂອ້ຍ ບໍ່ແມ່ນ ບໍ່ແມ່ນມີທຣິບບໍ່ຈັກ. ເບິ່ງກ່ອນ. ໂອ້ ບໍ່ມີ ບໍ່ມີຫຍັງເນາະ. ຕົກໃຈ. ມີທັງຈັກຖົງນີ້ ຈັກສິບ ໜຶ່ງ ຫຼັງ ສອງ ສາມ ສາມ ນີ້ເນາະ ສີ່ ຫ້າ ມີ 50 ຫ້າຖົງນີ້ ຢູ່ໃນອີກ ຫົກທາງໃນອີກ. ວ້າ ໃສ່ໄດ້ສະບາຍ ໃຫຍ່ໆ ໃສ່ໄດ້ສະບາຍ. ບ່າວນົງກໍເລີຍລອງໃຊ້ເບິ່ງ ພໍ່ແມ່ພີ່ນ້ອງ ແທນກະເປົາເກົ່ານະ ແທນກະເປົາເກົ່າ ກໍເລີຍແຖວ ຄັນຊິຖ່າຍແຖວບ້ານກໍໃສ່ກະເປົາໂຕນີ້ກໍໄດ້ ພໍ່ແມ່ພີ່ນ້ອງ. ໄປໄກໆກໍໃສ່ໂຕແໜ້ນໜາ ຮັດແໜ້ນໆແດ່ ຢ້ານໂຈລະກຳຫັ້ນເນາະ. ແມ່ນ. ເພາະວ່າເຮົາຂີ່ລົດກາງປ່າກາງດົງກໍຢ້ານຄືກັນ. ແຕ່ວ່າບ່າວບາງກະ ເພິ່ນກະຕ້ອງໃສ່ໂຕນີ້ຄືເກົ່າ ເພາະວ່າເພິ່ນເຄື່ອງຫຼາຍ ເພິ່ນເນາະ. ແບັດສຳລອງນີ້ກໍໜັກພໍແຮງແລ້ວ ແບັດສຳຮອງແດ່ ແລ້ວກະທັງຂາກ້ອງນຳ ແລ້ວກະ ໂທລະສັບ ແນວຢູ່ແນວກິນ ບາງເທື່ອກະໃສ່ໂທລະສັບ ເງິນຄຳດຳແກ້ວກໍປ້ອງກັນໄວ້ ເນາະ. ກໍຕ້ອງຖືໄປນຳແຫຼະ ພໍ່ແມ່ພີ່ນ້ອງ ເພື່ອລົດລາງ ເພື່ອລົດລາງເນາະ. ອັນນີ້ ເອົ້າ ຂອບອົກຂອບໃຈ ຂອບພະຄຸນລຸງຄູນທີ່ເພິ່ນຝາກມາໃຫ້ຕັ້ງແຕ່ປະເທດໄທ ເພິ່ນຊື້ໃນຕິກຕັອກ ແລ້ວມື້ນີ້ເພິ່ນກໍຝາກໃຫ້ລົງທີ່ຢູ່ຂອງມຸກດາຫານ. ເພາະວ່າທີ່ຢູ່ຂອງມຸກດາຫານກໍເປັນຄົນຮູ້ຈັກ ເປັນບ່ອນຮັບເນາະ. ພໍດີພີ່ຊາຍຂອງບ່າວນົງຢູ່ຫັ້ນ ເພິ່ນກະຮັບສົ່ງເຄື່ອງໄທລາວ ກໍເລີຍສະດວກສະບາຍແດ່. ແຕ່ວ່າຮູ້ສຶກວ່າຊຸດນີ້ເພິ່ນວ່າດົນອີ່ຫຼີ ປົກກະຕິເພິ່ນສົ່ງມາໃຫ້ແຕ່ລະຄົນ ສົ່ງມາໃຫ້ຂອງນາງລອຍບໍ ສົ່ງໃຫ້ຂອງບ່າວສວນນະ 5 ວັນຮອດ ອັນນີ້ເກືອບ 6-7 ວັນ ຖືວ່າດົນຜິດປົກກະຕິ. ແຕ່ວ່າກໍຕົງປົກຢູ່ ຕົງປົກ. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ ລຸງປ້າທີ່ຊັບພອດເນາະ ຂອບອົກຂອບໃຈ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ເຮັງໆ ປັງໆ ຕະຫຼອດປີຕະຫຼອດໄປ. ບັດນີ້ກໍຊິຕັດພາບໄປເຮືອນຂອງບ່າວສວນໃຫ້ພີ່ນ້ອງ ພໍດີບ່າວນົງກໍໄປເປັນສະພານບຸນໃຫ້ເພິ່ນເມື່ອວານນີ້ນະ ພໍດີເພິ່ນຝາກເງິນມາໃຫ້ບ່າວສວນ ເພາະວ່າບ່າວສວນເພິ່ນກໍເປັນຄົນຂະຫຍັນໝັ່ນພຽນຫາເງິນຫາຄຳ ຕໍ່ເຕີມຊີວິດເພິ່ນຂຶ້ນ ໃຫ້ຊີວິດເພິ່ນດີຂຶ້ນ ເພິ່ນກໍເຫັນມອງເຫັນກໍເລີຍ ເອົ້າ ເພິ່ນສະໜັບສະໜູນຄົນແບບນີ້ ໃຫ້ພີ່ນ້ອງ. ເອົ້າ ຕັດພາບໄປເບິ່ງພຸ້ນເລີຍ ໃຫ້ພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ພີ່ນ້ອງ. ຕອນແລງໆ ຕອນຄ່ຳໆ ມື້ນີ້ກໍມາຫາບ່າວສວນ ພໍ່ແມ່ພີ່ນ້ອງ ບ່າວສວນ FC ເກົ່າໆ ເພິ່ນກໍໜ້າຈະຮູ້ຊີວິດຂອງບ່າວສວນດີ. ຖ້າ FC ໃໝ່ກໍຍິນດີຕ້ອນຮັບ ແລະກະຮັບຊົມຊີວິດຂອງບ່າວສວນເດີ ພໍ່ແມ່ພີ່ນ້ອງ. ກໍຖືວ່າ FC ເກົ່າໆ ເພິ່ນກະໜ້າຈະຮູ້ຊີວິດຂອງບ່າວສວນດີ ແລະກະເປັນຄົນຈັ່ງໃດ ເພິ່ນໜ້າຈະຮູ້ດີເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວເພິ່ນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ບໍ່ໄດ້ມາດົນແລ້ວ ເກືອບເປັນທິດ ມີແຕ່ໄປທາງບ້ານນ້ອງສາຍຟ້າ. ໄປ ດຽວຊິພາໄປເບິ່ງບັນຍາກາດເຮືອນຊານບ້ານຊ່ອງຂອງເພິ່ນຕອນຄ່ຳຕອນແລງ. ເພິ່ນກໍເປັນພໍ່ຄ້າຕະຫຼາດພຸມພວງເນາະ ຊ່ວງນີ້ເພິ່ນກໍຍັງທຳມາຄ້າຂາຍຢູ່. ໄປພີ່ນ້ອງ ນີ້ບັນຍາກາດເດີ ຕອນແລງໆ ຕອນຄ່ຳໆ ຕາເວັນກໍຕົກແລ້ວ. ຍາມນີ້ອາກາດກໍຮ້ອນແຮງ ໄດ້ຍິນວ່າເພິ່ນກຳລັງໄປຊື້ໄມ້ມາໄດ້ສີ່ຫ້າເສັ້ນ ພີ່ນ້ອງ. ໂອ້ ຫ້າເສັ້ນ ໂດຍ ຫ້າເສັ້ນແລ້ວ. ສະບາຍດີບ່າວສວນ. ສະບາຍດີບ່າວນ້ອງ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ເຮັດຫຍັງຢູ່ເນາະຕອນແລງນີ້? ຫາກະມາແຕ່ຊື້ໄຂ່ມົດ. ໂອ້ ຍັງໄຂ່ມົດແດງຢູ່ເນາະ ໂດຍ ຊ່ວງນີ້. ໂອ້ ໄດ້ ບໍ່ໄດ້ ມື້ນີ້ໄດ້ໂລໜຶ່ງ. ໂອ້ ໄດ້ໂລດຽວ. ໂດຍ ໂອ້ ໄຂ່ເລີ່ມເບິດບໍ່ ຫຼືຈັ່ງໃດ? ມັນ ເຂົາກິນດອງຫຼາຍ. ໂອ້ ກິນດອງສາມສີ່ບານ ແລ້ວກໍມັນກໍມີຜູ້ຫາ. ອໍ ແລ້ວກໍໄດ້ມະຂາມ 10 ໂລ. ໂອ້ ມະຂາມຍັງຢູ່ຊ່ວງນີ້. ຍັງຢູ່. ແຕ່ກໍບໍ່ຫຼາຍຄືເກົ່າເນາະ. ໂດຍ ອັນນີ້ກໍຂໍແຈ້ງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ໂດຍ ໂດຍ. ນີ້ກໍບ່າວສວນຊື້ໄມ້ແລ້ວນີ້. ໂອ້ ນີ້ເນາະ ທີ່ໄມ້ທີ່ວ່າຕອນນັ້ນວ່າຊິຊື້ຫັ້ນເນາະ. ໂດຍ. ເພິ່ນກໍຊອຍມາໃຫ້ຮຽບຮ້ອຍແລ້ວ. ໂດຍ ເພິ່ນຊອຍມາໃຫ້ຮຽບຮ້ອຍ. ເພິ່ນ ໄມ້ 6 ແມັດ ຫ້າໂຕ. ໂອ້ 6 ແມັດນີ້ຊິໃສ່ໂຕນີ້ນີ້ບໍ່? ໃສ່ຈັ່ງຊີ້ນີ້. ໂດຍ ໃສ່ໂຕນີ້ແຫຼະນີ້. ໂອ້ ແລ້ວກໍຊິຕັດເປັນໄມ້ ຊິຍົວແດ່ ໂຕເຫຼືອຫັ້ນ. ໂອ້ ໂຕເຫຼືອ ໂຕນີ້ກໍຊິເສັ້ນໜຶ່ງຫັ້ນແຫຼະ. ເສັ້ນໜຶ່ງ. ໂດຍ ເສັ້ນໜຶ່ງ. ເສົານີ້ຍັງນ້ອຍ ບ່າວສວນຊິສາບຂຶ້ນອີກ. ໂອ້ ໄດ້ໜ້າ 15. ໄປລາຍນີ້ໄມ້ຫຍັງເອີ້ນວ່າໄມ້ຂໍ້ສອງບໍ່? ໄມ້ຊິຍົວ. ໄມ້ຊິຍົວ. ໄມ້ຊິຍົວ ບ່າວສວນຊິຕັດເອົານີ້. ໂອ້ ຈັກແມັດ? ພໍດີພໍເລີຍ. ໂອ້ ຈັກແມັດໄມ້ຊິຍົວ? ປະມານ 3 ແມັດ. 4 ແມັດເນາະ ໃຫ້ມັນເກີຍອອກມານິດໜຶ່ງເນາະ. ໂດຍ 3 ແມັດ 4 ແມັດນັ້ນແຫຼະ. 3 ແມັດ 4 ແມັດ. ເປັນໄມ້ຍາງ ເປັນໄມ້ຍາງພ້ອມ. ວ້າໂຕ ເສັ້ນລະເທົ່າໃດເພິ່ນຂາຍໃຫ້ນີ້? ເສັ້ນລະ 220,000. ໂອ້ 220,000. 220,000. ຫ້າໂຕພໍດີ ຫ້າໂຕ. ລ້ານປາຍ ວ່າຢາກໄດ້ໄມ້ 18 ບໍ່ພໍເງິນ. ໂອ້ ເງິນກໍເບິດຊ້ຳ. ໂດຍ ໂຈະໄວ້ກ່ອນ. ໂຈະໄວ້ກ່ອນເນາະ. ໂດຍ. ຄ່ອຍເກັບຄ່ອຍຫາຈັ່ງຊື້ໃໝ່. ໂດຍ. ໂອ້ ໄມ້ຍາງບໍ່ແມ່ນທຳມະດາເດ້ ຫາຍາກເດ້ເນາະ. ໄມ້ງາມອັນນີ້. ໄມ້ຍາງພ້ອມ. ໄມ້ຍາງນາ ພາສາໄທວ່າ. ຢາກໄດ້ໄມ້ 18 ຍັງຫຼາຍ. ໂອ້ ໄມ້ 48 ເປັນຫວັດ ວ່າຊວນກັນແອ້ມນີ້ໄມ້. ຍັງບໍ່ທັນໄດ້ ແຕ່ຊິທາງນີ້ກໍປະມານຍັງຫຼາຍທາງພຸ້ນແດ່. ຊິຈົ່ງໄວ້ແຕ່ ຈົ່ງໄວ້ແຕ່ທາງໜ້າ ທາງຂ້າງນີ້ຊິແອ້ມເບິດວ່າຊັ້ນເຖາະ ຈັ່ງຂຶ້ນຈັ່ງຊີ້ເລີຍ. ໂດຍ. ໂອ້ ຂຶ້ນຈັ່ງຊັ້ນເລີຍ. ຈັກຊິເອົາຈັກແມັດບໍ່ ບ່າວນົງ? ຈັ່ງວ່າເດີ ອັນນີ້ກໍ ເລື່ອງລະດັບ ອອກມານີ້ບໍ່? ມັນອອກມານີ້ ກະເທີບອອກມານີ້ ສູງ ສູງນີ້ບໍ່? ໂອ້ ສູງເສົາ ກໍຊິບໍ່ໃຫ້ມັນກາຍກັບໂຕນີ້ຕິ ໃຫ້ມັນເປັນຊັ້ນ ມັນຈະງາມ. ໂຕນີ້ເຮົາຊິທຸບລົງ ມັນສູງໂພດ. ໂອ້ ອັນນີ້ສະແດງວ່າສູງໂພດ. ໂດຍ. ກໍຊິໃຫ້ມັນຕ່ຳກວ່ານີ້ໜ້ອຍໜຶ່ງ. ໂດຍ. ມັນຈັ່ງເປັນຊັ້ນ ພໍດີສັງກະສີກໍສອດເຂົ້າຫັ້ນເລີຍເນາະ. ໂດຍ. ໂອ້ ປາດໂທ້ ໄມ້ 18 ກໍຍັງພຸ້ນແຫຼະ ປະມານເດືອນ 4 ເດືອນ 5 ພຸ້ນແຫຼະ. ປາດ ເດືອນ 4 ເດືອນ 5 ສົງການພຸ້ນ. ໂດຍ. ບ່າວສວນກໍຊື້ເຂົ້າຊື້ນ້ຳແດ່. ໂອ້ ມັນກໍຊິບໍ່ພໍປານໃດເງິນ. ເງິນກໍບໍ່ທ່ວງບໍ່ທັນວ່າຊັ້ນຊະເນາະ. ໂດຍ. ຕ້ອງໄດ້ຊື້ເຂົ້າຊື້ນ້ຳ. ຍັງບໍ່ທັນໄດ້ແນວມຸງ. ໂອ້ ແນວມຸງກໍບໍ່ມີ. ໂດຍ. ບ່າວສວນຊິຊື້ປູນແດ່. ຍັງປູນນີ້ກໍຍັງອີກ. ປູນກັບລົດ ຫີນຊາຍ. ຊາຍ ບ່າວສວນຊິເອົາລົດໄຖຊື້. ໂອ້ ໃສ່ລົດໄຖມາ ກໍບໍ່ຫຼາຍເນາະ. ດິນອັນນີ້ກໍຊິ ເສຍແລ້ວ. ເລີ່ມຊິເສຍສະໄຫຼລົງ ງົວໄມ້ອັນນີ້ເດ້. ງົວມາຢຽບ. ຮອດຍາມຝົນມັນຊິບໍ່ອັນນີ້ບໍ່ເນາະ? ຮອດຍາມຝົນນີ້ກໍຊິໄດ້ກັ້ນໄດ້ປາດໃໝ່ ໄດ້ຂຸດໃໝ່ ຂຸດໃໝ່. ຮອດຍາມຝົນກໍຢ້ານມັນໄຫຼອອກເບິດເລີຍນີ້. ໃນໃຈກໍຢາກໃຫ້ມັນແລ້ວກ່ອນຝົນແຮ່ງດີເນາະ ອັນນີ້ເນາະ. ພໍໄດ້ຢູ່ ພໍໄດ້ຢູ່ ພໍໄດ້ ເພາະວ່າຍາມຝົນນີ້ ຫ້ວຍ ຊິໄດ້ລີ້ແຕ່ຢູ່ໃນຫ້ອງກັບປະ. ໂດຍ ສັ່ງໃໝ່ໄດ້ 10 ມື້ໄດ້ຈັ່ງມາຮອດ. ໂອ້ ແບບເພິ່ນເລື່ອຍເອົາເອງນີ້ເດ້. ເອີ ເລື່ອຍເດ້ ເພິ່ນປາດເອົາເອງ. ໂດຍ ບໍ່ຄືໄມ້ບ່ອນ ບໍ່ຄືໄມ້ໂຮງງານເນາະ. ໂດຍ ສັ່ງປຶບໄດ້ປັບ ອັນນີ້ກໍເພື່ອ ກະໃຈເຢັນແດ່ ກໍທຳມະດາ ກໍໄດ້ຂອງດີຢູ່ຕິສ່ຳນີ້. ຄັນຢູ່ໂຮງເລື່ອຍນີ້ກໍຊິແພງກວ່ານີ້ບໍ່ຈັກ. ຈັ່ງວ່າ ໄປຊື້ຊິແພງນະ. ໄມ້ແພງ. ໂອ້ ໄມ້ແບບນີ້ແພງເດ້. ຮະ ແລ່ນໄລ່ເອື້ອຍແລ້ວບັດນີ້ ດັງຕຶ້ມໂລດ. ໄປ ໄປ ໄປເລີຍ ໄປ ໄປເອົາໃບນະໄວ້. ເຮີ້ຍ ແລ່ນຫຍອກກັນນັ້ນແຫຼະ. ແລ່ນຫຍອກກັນດື້. ເຫັນບໍ່ ນ້ອງເຈັບແລ້ວ ເຫັນບໍ່ນັ້ນ ໄລ່ຫຍອກກັນ ເຫັນບໍ່? ເອົາມາໄວ້ ເອົາມາໄວ້. ແຕກ. ເອີ ເຈັບແລ້ວເນາະ. ເອີ ໜ້ອຍໜຶ່ງ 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 ໜ້ອຍໜຶ່ງ. ເດ້ ເດ້ ເອົາຢາມາໃສ່ເລີຍນີ້. ໂອ້ ເກັ່ງ ເກັ່ງ ເກັ່ງ. ບໍ່ໃຫ້ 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 ບໍ່ໃຫ້ເດີ. ເລິກບໍ່? ໂອ້ ຮະ ເລິກບໍ່? ເອີ ໂນ ໂນ. ຫຍ້ຳໄວ້ ຫຍ້ຳໄວ້. ໂອ້ຍ ດື້ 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 ແລ່ນຫຼິ້ນ ມາ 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 ມາ. ນີ້ ບໍ່ໃຫ້ດອກ ດອນລານີ້ເກັ່ງຢູ່ແລ້ວເນາະ. ໃຄແລ້ວບໍ່ຖືກເຕັມໆ ເມື່ອກີ້. ເອີ ພໍ ພໍ ໂຕ ໂຕ ເອີ ແພງ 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 ແພງ. ໂຈ້ ໂອ້ ຈົນເລືອດແຕກ. ແພງ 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 ລູກ ແພງ ແພງ ແພງ. ລູກກໍດື້. ໄລ່ຫຍອກກັນທຳມະດາແຫຼະເດັກນ້ອຍ. ແພງ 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 ແພງ. ຢ່າໄປແກະໄດ້ ເລືອດອອກນະ. ໃສ່ຢາໝອກໃຫ້ມັນ. ເອີ ເອົາຢາໝອກ ໃສ່ໃຫ້ມັນ. ຢາຕ້ານເຊື້ອເນາະ. ເອີ ຄົນເກັ່ງ ຄົນເກັ່ງ ຄົນເກັ່ງ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ນະ ຖົມຖິ້ມເລືອດເນາະ. ດັງປຸກໂລດ. ດັງປຸກ. ຖົມເລືອດຖິ້ມກ່ອນພຸ້ນນະ. ເອີຍ ເອີ ຢ່າແລ່ນຫຍອກກັນເດີ ລອຍເດີ. ຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ເພິ່ນ. ລູກກະດື້ແລ່ນຫຍອກກັນ ຕຳ ເກີດເຫດການບໍ່ຄາດຄິດ. ໂດຍ ດີແລ້ວບໍ່ຖືກເຕັມໆເນາະ. ໂດຍ ຖືກຫຼ່ຽມມັນ. ຖືກຫຼ່ຽມມັນເນາະ. ຖືກຫຼ່ຽມມັນ. ເອີ ມື້ນີ້ກະບ່າວສວນຫາກະມາຮອດ. ເອີ ໄດ້ພັກກີ້ນີ້ໂລດໄດ໋. ບໍ່? ໂດຍ ເມື່ອກີ້ວ່າຢູ່ບໍ່ເຫັນ. ເອີ ແລ່ນຂີ່ລົດມາກໍບໍ່ເຫັນເຈົ້າ ກໍເລີຍມາເກັບໄປເມືອງກ່ອນ. ມາແຕ່ຂາຍຕະຫຼາດ ແລ້ວກໍກິນເຂົ້າ ແລ້ວກໍແລ່ນໄປຫາຊື້ໄຂ່ມົດ. ໂອ້ ພັກໜ້ອຍໜຶ່ງ ແລ້ວກໍຫາກະກັບມາແຕ່ຊື້ໄຂ່ມົດ ແລ້ວກໍນັ່ງພັກອີກ. ຄ້າຍໆວ່າມາແຕ່ຕະຫຼາດນ້ອຍນີ້ກໍຕ້ອງແລ່ນໄປຊື້ໄຂ່ມົດແດງອີກ ຫາຊື້ນັ້ນຊື້ນີ້ອີກ ປະ ເພື່ອຊິແລ້ວເນາະ. ກໍບໍ່ໄດ້ຊ່ຳມື້ນີ້ຫັ້ນ ໄດ້ໜ້ອຍໜຶ່ງ. ສະແດງວ່າໄຂ່ມົດແດງ ໄຂ່ມົດແດງນີ້ຊິເລີ່ມເບິດແລ້ວຕິເຈົ້າ. ໂດຍ ມີດອງ ກິນດອງ ກິນແຕ່ງງານນັ້ນແຫຼະ. ຢູ່ບ້ານເຮົາກໍມີ ຍັງມີຢູ່ບໍ່? ກິນດອງບ້ານປະກ້ວຍ ຄຳປະແໜ ສອງສາມບ້ານ ມັນກໍ ໂອ້ ເຂົາກໍໄປຊອຍດອງ ແລ້ວມັນສວຍ ແລ້ວເພິ່ນກໍບໍ່ໄປ. ອໍ ເອີ ຍັງວ່າຍາມນີ້ກໍ ທີ່ຈິງກໍຍາມນີ້ແຫຼະໄຂ່ມົດແດງເນາະ. ໂດຍ ໄຂ່ມົດແດງຫຼາຍເດ້ຍາມນີ້. ຍາມນີ້ກໍຫຼາຍ. ກໍຊິເປັນແມ່ເປ້ງ ຊື້ແມ່ເປ້ງມາຂາຍອີກ. ຢູ່ໄທນີ້ເຂົາວ່າແພງແທ້ໆເດ້ ໄຂ່ລີບກໍຍັງຂາຍ ໄຂ່ຕຶງແຮງຂາຍ. ໄຂ່ລີບມັນຂາຍບໍ່ໄດ້ ໄຂ່ລີບ ໄຂ່ ໂຕເປັນໄຂ່ນະ ໂລລະເທົ່າໃດວະເອື້ອຍນະ ວ່າໂລລະ 600 ປ້າ ຢູ່ໄທຫັ້ນ ໂລລະ ຢູ່ໄທມັນ 600 ເກືອບໂລລະ 400,000 ພຸ້ນ. ໂດຍ ຢູ່ໄທມັນກໍແພງ ຢູ່ບ້ານ ແພງອີ່ຫຼີ ເຈົ້າ ເພິ່ນກໍເສຍພາສີເນາະ ຂອງຫາຍາກ ພາສີມັນກໍທຳມະດາ ຂອງຫາຍາກ ມັນກໍເສຍເບິດ. ລືມເວົ້າເລື່ອງໂທລະສັບ ເປັນຈັ່ງໃດໂທລະສັບ ຢາກຫຼິ້ນເນັດຢູ່ບໍ່? ຢາກສະໝັກເປັນລາຍເດືອນບໍ່? ບ່າວຊວນກໍໂທໄດ້ ຫຼິ້ນໄດ້ ກໍຫຼິ້ນຍັງບໍ່ທັນໄດ້. ບໍ່ ແບບວ່າຢາກໃຫ້ສະໝັກເປັນລາຍເດືອນ ເຫັນພໍ່ເພິ່ນວ່າ ໂດຍ ສະໝັກໃຫ້ບ່າວຊວນເປັນລາຍເດືອນຊິດີກວ່າ ເປັນແບບ 10 ແບບ 3 ມື້ສະໝັກເທື່ອໜຶ່ງ 3 ມື້ 10,000 3 ມື້ 10,000 ແບບນັ້ນຊິບໍ່ໄຫວ. ໂດຍ ເດືອນໜຶ່ງລະ ເດືອນໜຶ່ງກໍ 60 60,000 69 ຫຼືປະມານນີ້ແຫຼະ. ໂດຍ ຄັນສົມມຸດວ່າເຈົ້າຫຼິ້ນ 3 ມື້ 10,000 ນີ້ ເຈົ້າລອງຄູນເບິ່ງ ເດືອນໜຶ່ງມັນຊິຕົກເທົ່າໃດ? ຫຼາຍເນາະ. ໂອ້ ຫຼາຍເລີຍເນາະ ມັນຊິບໍ່ຄຸ້ມກວ່າ ເພາະວ່າເຈົ້າຊ້ຳຫຼິ້ນແບບນີ້ ກໍສະໝັກເປັນເດືອນຫຼາຍກວ່າ ມັນຈັ່ງຄຸ້ມເພິ່ນວ່າ. ໂດຍ ເດືອນລະ 60,000 ເດືອນລະ 69 ປະມານນີ້ແຫຼະ. ໂດຍ ມັນຈັ່ງຖືກ ມັນຈັ່ງຄຸ້ມວ່າຊັ້ນລະ ມັນຈັ່ງປະຢັດເຮົາ. ຢ້ານວ່າຢາກຫຼິ້ນແບບຫຼິ້ນນັ້ນຫຼິ້ນນີ້ ມັນກໍເປືອງຢູ່ໃດ໋. ໂດຍ ເຮົາກໍຍັງບໍ່ທັນໄດ້ເຄີຍຫຼິ້ນ ຮະ ບໍ່ ຮຽນໂທກ່ອນ ຮຽນໂທກ່ອນ. ໂທກ່ອນ ບາດແລ້ວຈັ່ງຊິຫຼິ້ນ. ເຖົ້າກິມແມ່ນຫຍັງກໍບໍ່ໄດ້ສອນບໍ່? ເຖົ້າກິມບໍ່ໄດ້ຫຼິ້ນເປັນບໍ່? ກໍບໍ່ໄດ້ເປັນປານໃດ. ໂອ້ ຢ້ານວ່າ ເອື້ອຍນ້ອຍລາວຫຼິ້ນເປັນຢູ່ບໍ່? ບໍ່ໄດ້ເປັນ ເອື້ອຍນ້ອຍ ບໍ່ ແມ່ກິມບໍ່ໄດ້ເປັນ. ຄັນເພິ່ນຊື້ໃຫ້ນີ້ ເພິ່ນຊິເອົາອີກບໍ່ນີ້ເຄື່ອງໜຶ່ງ? ຢາກໄດ້ຢູ່. ເອົາຢູ່ບໍ່? ໂຢ ຢາກເອົາເລີຍທາງເພິ່ນ. ຢາກໄດ້ຢູ່. ຂໍມາຂອບໃຈຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນ ລຸງຄູນ ທີ່ຢູ່ປະເທດໄທກັບບ່າວນົງ ຂອບຄຸນຫຼາຍໆເດີ ຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກະຂອບຄຸນຫຼາຍໆ ບ່າວນົງ ຂອບຄຸນຫຼາຍໆ. ໂອ້ ທີ່ຊ່ອຍເຮັດເຮືອນໃຫ້ຈົນແລ້ວ ຈົນໄດ້ຢູ່. ໂດຍ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ ລຸງຄູນ ບ່າວນົງ. ສະແດງວ່າເອື້ອຍນ້ອຍກໍຢາກໄດ້ເນາະ ຜົວໄປຫາຊື້ແນວຢູ່ແນວກິນ ໂດຍ ເມຍກໍຊິໂທຫາແບບນີ້ບໍ່? ຢາກໄດ້. ບໍ່ທັນໄດ້ຈູດກິນຂີ້ເຫຍື້ອນີ້. ດີແລ້ວ ດີແລ້ວທີ່ຢາກໄດ້. ບໍ່ແນ່ເດ້ ມັນມື້ໜ້າມື້ໃນກໍຫ້ວຍ ເພິ່ນຊື້ມາໃຫ້ອີກ. ໄປເກັບໄຜ່ນຳບໍ່? ໂຕ ໄປພີ່ນ້ອງ. ເອົ້າ ມື້ນີ້ບ່າວນົງກະ ເສຍເບີໂທບໍ່ນີ້ຮະ? ບ່າວນົງກະຊິມີແນວເຊີໄພໃຫ້ພີ່ນ້ອງ. ເຊີໄພບ່າວສວນເດີ ແບບບໍ່ໄດ້ບອກລ່ວງໜ້າເດ້ພີ່ນ້ອງ. ບ່າວນົງກະພາວມາແຕ່ພຸ້ນ ມາແຕ່ທາງເຊໂນ ເພື່ອມາຫາບ່າວສວນ. ເອົ້າ ອັນນີ້ກໍຄືນ້ຳຈິດນ້ຳໃຈ ພໍ່ເພິ່ນໄດ້ຊ່ອຍບ່າວສວນອີກຄືເກົ່າໃຫ້ພີ່ນ້ອງ. ເພິ່ນກະຊ່ອຍມາຕະຫຼອດ ຕະຫຼອດເລີຍໃຫ້ພີ່ນ້ອງ. ເພິ່ນກະເຫັນຄວາມດຸໝັ່ນຂະຫຍັນພຽນຂອງບ່າວສວນ ທີ່ທຳມາຄ້າຂາຍ ເຮັດເພື່ອຄອບຄົວ ເຮັດເພື່ອລູກເມຍນັ້ນແຫຼະ. ເພິ່ນກະເຫັນຄວາມດຸໝັ່ນ ເພິ່ນວ່າ ຄົນທີ່ດຸໝັ່ນຂະຫຍັນພຽນກະເປັນຕາສະໜັບສະໜູນ ຜູ້ທີ່ໃຫ້ກະບໍ່ ເອີ້ນວ່າບໍ່ເສຍດາຍ ບໍ່ເສຍດາຍເງິນ ບໍ່ເສຍດາຍຄຳຫັ້ນນະ ເພາະວ່າໃຫ້ຖືກຄົນ ຫຼືໃຫ້ຖືກຄົນວ່າຊັ້ນເຖາະ. ໂດຍ ຄົນຫາຢູ່ຫາກິນເພິ່ນຢາກສະໜັບສະໜູນ ອັນນີ້ກໍພໍ່ຄູນ ໂດຍ ລຸງຄູນນັ້ນແຫຼະ ລຸງຄູນຢູ່ກຸງເທບສາຍໃໝ່ ຜູ້ຫຼັກຜູ້ໃຫຍ່ເພິ່ນ ແລະ ຂອບຄຸນຫຼາຍໆ ບ່າວນົງ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນ ລຸງຄູນເດີ ຜູ້ຫຼັກຜູ້ໃຫຍ່ເພິ່ນ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນຢູ່ດີມີແຮງ. ຂອບພະຄຸນຫຼາຍໆເດີ ລຸງຄູນ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ. ໂດຍ ທານມາສ່ຳນີ້ກໍໃຫ້ກັບໄປ 100 ເທົ່າ 1000 ເທົ່າເດີລຸງເດີ. ໂດຍ ເນາະ ເພິ່ນກະຂອບມົກຂອບໃຈ ຂອບພະຄຸນທີ່ເຊື່ອໝັ້ນ ແລະກະໄວ້ໃຈບ່າວນົງອີກຄັ້ງໜຶ່ງເນາະ. ເພິ່ນກະໃຫ້ບ່າວນົງເປັນສະພານບຸນອີກເທື່ອໜຶ່ງ ເພິ່ນກະໃຫ້ເປັນສະພານບຸນຕະຫຼອດນັ້ນແຫຼະ. ໂດຍ ແຕ່ວ່າບ່າວນົງກະຍາດເວລາມາໃຫ້ເພິ່ນ ເພາະເພິ່ນກະເຄີຍຊ່ອຍເຫຼືອຫຼາຍຄົນ ບ່າວນົງກະບໍ່ປະບໍ່ຖິ້ມເພິ່ນນັ້ນແຫຼະ. ແຕ່ວ່າບ່າວນົງກະຂໍໂທດຂໍອະໄພຊ້າໜ້ອຍໜຶ່ງນະ ຊ້າມື້ດຽວ ເພາະມື້ວານນີ້ກະຢູ່ເຊໂນ. ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນເດີ. ເພິ່ນກະໃຫ້ບ່າວສວນ 1,000 ບາດໃຫ້ເພິ່ນເນາະ. ຂອບພະຄຸນຫຼາຍໆ 1,000 ບາດ ຂອບພະຄຸນຫຼາຍໆເດີ ເພິ່ນກະໃຫ້ຄ່ານ້ຳມັນບ່າວນົງກະ 200 ໃຫ້ພີ່ນ້ອງ ກະໃກ້ໆໜຶ່ງ ກະບໍ່ໄດ້ມີບັນຫາຫຍັງດອກ 200 ໄປໄດ້ສະດວກນະ. ເອົ້າ ມື້ນີ້ຂໍຂອບໃຈບ່າວສວນ ເຈົ້າຊິໄປຊື້ໝອກຊື້ໄມ້ກໍແລ້ວແຕ່ເຈົ້າເດີບັດນີ້. ໂດຍ. ຊື້ເຂົ້າແລ້ວເນາະ. ໂດຍ. ມີແຕ່ເຂົ້າຊິເບິດແລ້ວບໍ່ຈັກ. ເຂົ້າກໍຊິເບິດແລ້ວ ບໍ່ຊວນກໍ. ໂອ້ ເຂົ້າຊິເບິດແລ້ວ ກໍຊື້ເຂົ້າແດ່. ຊື້ເຂົ້າຊື້ໄມ້ ແບ່ງເອົາເນາະ. ແບ່ງເອົາ. ແບ່ງໄປຊື້ຕະຫຼາດນ້ອຍແດ່ ໄປຊື້ໄຂ່ມົດດອກມາແດງ. ກໍແລ້ວແຕ່ເຈົ້າຊິໃຊ້ທາງໃດທີ່ມັນຖືກຕ້ອງເດີ. ໂດຍ. ເງິນທີ່ເພິ່ນໃຫ້ ເພິ່ນກໍຫວັງດີ ຢາກໃຫ້ຄອບຄົວເຮືອນຊານບ້ານຊ່ອງເຈົ້າດີຂຶ້ນຫຼາຍກວ່າເກົ່ານັ້ນແຫຼະ. ເພິ່ນກໍບໍ່ໄດ້ຫວັງອີ່ຫຍັງຈາກເຈົ້າດອກ. ຂໍໃຫ້ເຈົ້າເຮັດເພື່ອຄອບຄົວ ເພິ່ນກໍດີຕົນສົງສານ. ຂອບພະຄຸນຫຼາຍໆ ບ່າວເພິ່ນກໍມີແຕ່ອວຍພອນໃຫ້ເພິ່ນຢູ່ດີມີແຮງເດີ ຜູ້ຫຼັກຜູ້ໃຫຍ່ເພິ່ນ ລຸງຄູນ ແລະກໍບ່າວນົງ ເບິດຄອບເບິດຄົວຢູ່ກຸງເທບ ຢ່າໃຫ້ມີໂລກໄພໄຂ້ເຈັບ ໃຫ້ມີແຕ່ສຸຂະພາບເຂັ້ມແຂງເດີ. ສາທຸ ອາຍຸໝັ້ນຂວັນຍືນ. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ. ບ່າວນົງກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງລຸງປ້າເຊັ່ນເກົ່າເຊັ່ນເຄີຍ. ຄ່ຳມາແລ້ວກໍເລີ່ມມືດເຂົ້າແລ້ວ ພໍ່ແມ່ພີ່ນ້ອງ. ບ່າວນົງກໍຊິເມືອແລ້ວ ຊິໄດ້ເມືອບ້ານກ່ອນ ມື້ໜ້າມື້ໃນຈັ່ງວ່າກັນໃໝ່ນະ. ມື້ນີ້ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າ FC ໃໝ່ FC ເກົ່າທີ່ຍັງບໍ່ຮູ້ເລື່ອງກ່ຽວກັບບ່າວສວນ ກໍສາມາດໄປຕິດຕາມ ໄປເບິ່ງວິດີໂອເກົ່າໆໄດ້ເດີພໍ່ແມ່ພີ່ນ້ອງ FC ໃໝ່. ຖ້າ FC ເກົ່າເພິ່ນໜ້າຈະຮູ້ແລ້ວເນາະ. ອັນນີ້ຂອບຄຸນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂຄສະນາ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ມັ່ງໆມີໆ ໃຫ້ມີແຕ່ຄວາມສຸກຕະຫຼອດປີຕະຫຼອດໄປເດີ ພໍ່ແມ່ປ້າລຸງສູ່ຜູ້ສູ່ຄົນ.